ເອີ ແມ່ນບໍ່ນີ້? ແມ່ນບໍ່? ແມ່ນເບິດເນາະ. ມີໄຂ່ ປາກະປ໋ອງ ຂະໜົມ ນົມເນີຍ ເຂົ້າກະສອບໃຫຍ່ມື້ນີ້ພີ່ນ້ອງເອີຍເນາະ. ລະວັງເດີ ກິ້ງມັນຂາດເດີ. ໃຫ້ນ້ອງທິງແບກຂຶ້ນເອົາໄວ້ຂ້າງນອກກ່ອນເດີນ້ອງເດີ. ໂດຍ. ດຽວແບກເລີຍ ເບິ່ງນຳກັນ. ເອົານີ້ໄປກ່ອນ ເອົານີ້ໄປກ່ອນ ແລ້ວຈັ່ງມາເອົາອີກລອບໜຶ່ງ. ປຶບ ຍົກຢູ່ນີ້ ເນາະ. ເອົາ ພີ່ນ້ອງເອີຍ ເອົາ ເອົາຂຶ້ນໄວ້ເທິງກ່ອນເດີ. ໂດຍ. ໄປ ເອົາ ແບກສອງຄົນ ເອົາຜູ້ດຽວບໍ່? ເອົາສອງຄົນເດີ. ເອົາເດີ ເບິ່ງເດີເນາະ. ເອົາໄປບາດດຽວໄດ້ບໍ່? ສອງຄົນ ສາມ ຮຶບ ເອີ ໄດ້ບໍ່ທາງ ເນາະ. ເນາະ ເອົາມາຂັງ ອັນນີ້ຄືຊິພໍຢູ່ສີ່ແຜ່ນເນາະ ສີ່ແຜ່ນ ຄືຊິພໍຢູ່ດອກ. ໄດ້ບໍ່? ປູວ່າຈັນກໍຊື້ມາໃຫ້ແລ້ວນີ້ເນາະ. ອ່ະເນາະ ຕອກໄວ້ ເອົາໄວ້ຕອກ ຂັງຢູ່ນີ້ແຜ່ນໜຶ່ງ ໄດ້. ນີ້ແຜ່ນໜຶ່ງ ນີ້ແຜ່ນໜຶ່ງເນາະ ແລ້ວກະຈົ່ງໄວ້ຄືເກົ່າເຈົ້ານີ້ແຫຼະ. ໄດ້ ໄດ້. ຈົ່ງທາງເຂົ້າຄືເກົ່ານີ້ແຫຼະພີ່ນ້ອງເອີຍ. ໂອ້ ຮຶບ. ເນາະ ໂທ້ ທາງລົດບ່າວບຸນເພິ່ນກໍສະຫຼອກປອກເປີກເບິດພີ່ນ້ອງເອີຍເນາະ ເພາະວ່າມັນບໍ່ມີອັນທີ່ຄອບກັນຮອຍໃຫ້ລາວ. ເອົາ ພີ່ນ້ອງເອີຍ ເປັນຜ້າກະຈາດກັບສັງກະສີ ແລ້ວກໍເຂົ້າ ເຄື່ອງຢູ່ຂອງກິນເຕັມລົດມື້ນີ້ພີ່ນ້ອງເອີຍ. ທາງບ່າວຈັນເນາະ ມາເປັນສະພານບຸນໃຫ້ທາງແມ່ໃຈດີເນາະ ທາງແມ່ວັນເພິ່ນພີ່ນ້ອງເອີຍ ມອບໝາຍທາງບ່າວຈັນມາຫາຄອບຄົວຂອງນ້ອງງາມກັບນ້ອງທິງມື້ນີ້ເນາະພີ່ນ້ອງເນາະ. ກ່ອນອື່ນເດີພີ່ນ້ອງເດີ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເດີ. ເຈີກັນກັບບ່າວຈັນຄືເກົ່າ ກ່ອນຊິຫວນຄືນກັບບ້ານມື້ນີ້ພີ່ນ້ອງເອີຍເນາະ ທາງບ່າວຈັນເອົາອຸປະກອນເນາະ ມາຕໍ່ເຕີມບ້ານໃຫ້ນ້ອງທິງເພິ່ນກ່ອນ ເພາະວ່າລູກກຳລັງຊິຄອດພີ່ນ້ອງເອີຍ. ແລ້ວກໍຫຼັງຄາໝົ້ງຊິຢູ່ຟືນຢູ່ໄຟບໍ່ມີເນາະ ແມ່ເພິ່ນກໍເລີຍວ່າ ໂອ້ ວ່າຊັ້ນພີ່ນ້ອງເອີຍ ຢາກຕໍ່ເຕີມເຮືອນໝົ້ງທີ່ລາວຊິຈະຢູ່ຟືນຢູ່ໄຟໃຫ້ເນາະ. ມື້ນີ້ກໍ ໂອ້ຍເນາະ ຂອບພະຄຸນ ຂອບມົກຂອບໃຈທາງແມ່ຫຼາຍໆ ພີ່ນ້ອງເອີຍເນາະ ທີ່ມອງເຫັນຄອບຄົວຂອງນ້ອງງາມ ການເປັນຢູ່ຂອງເພິ່ນເນາະ. ກະນີ້ແຫຼະພີ່ນ້ອງເອີຍເນາະ ເຂົ້າກະສອບໃຫຍ່ ສັງກະສີນີ້ວ່າຈັນເອົາເປັນໂຕສັ້ນເນາະ ແຕ່ວ່າເພີ່ມປະລິມານເອົາປະມານ 16 ເນາະ 15 ແຜ່ນ ຄືຊິພໍຢູ່ພີ່ນ້ອງເອີຍ. ແລ້ວກະອັນນີ້ສີ່ແຜ່ນໄວ້ຂັງອັນ ໝົ້ງລາວຈຸຟືນຈຸໄຟເນາະ ແລ້ວກະມາມ່າ ປາກະປ໋ອງ ຂະໜົມ ນົມເນີຍແຫຼະພີ່ນ້ອງເອີຍເນາະ ເອົາໄວ້ໃຫ້ລາວກິນວ່າຊັ້ນຊະ. ຈັ່ງໃດກະດຽວໄປລຸ້ນໄປເບິ່ງນຳກັນ ເພິ່ນຢູ່ຢູ່ບໍ່ເດ້ ນ້ອງທິງ ນ້ອງງາມເນາະ ພີ່ນ້ອງເນາະ. ໄປເນາະ ຂອບມົກຂອບໃຈທາງແມ່ຫຼາຍໆ ພີ່ນ້ອງ ສະບາຍດີ. ໄປເບິ່ງຢູ່ເຮືອນລາວເນາະ. ອັນນີ້ເປັນໝົ້ງສີເຂົ້າ ຍັງໃຊ້ດີຢູ່ພີ່ນ້ອງເອີຍ. ເປັນອັນນີ້ແກບຮຳທີ່ເພິ່ນເກັບໄວ້ເນາະ. ເນາະ ທາງນີ້ເປີດພາບມາທາງຫຼັງບ້ານຂອງນ້ອງທິງເພິ່ນ. ອັນນີ້ເປັນນານຜັກຂອງພໍ່ຂອງນ້ອງທິງເນາະ. ອັນນັ້ນເປັນນານຜັກຂອງນ້ອງງາມ ພີ່ນ້ອງເອີຍ. ປູກຜັກປູກຫຍ້າຢູ່ພວກເພິ່ນກໍໄດ້ເນາະ ແຕ່ວ່າ ເອີຍ ພີ່ນ້ອງເອີຍເນາະ ອັນນີ້ເປັນຂຸມໂບມ ເປັນຂຸມວິດເນາະ ທີ່ທາງພາກລັດເພິ່ນໄດ້ມອບໃຫ້ເຮືອນລະອັນ ແຕ່ວ່າໄດ້ແຕ່ອັນນີ້ພີ່ນ້ອງເອີຍ ໄດ້ແຕ່ໂຖແບບນີ້ກັບໝົ້ງເກັບນ້ຳເນາະ. ແຕ່ວ່າເພິ່ນບໍ່ໄດ້ເອົາໃຫ້ອັນພວກສັງກະສີ ພວກດິນບົງດິນບລັອກບໍ່ມີເນາະ ມີແຕ່ວ່າເພິ່ນແຈກໂຕນີ້ໃຫ້ ແລ້ວກໍບໍ່ໄດ້ໃສ່ຊ້ຳພີ່ນ້ອງເອີຍ. ນີ້ ອັນນີ້ເປັນຂອງພໍ່ນ້ອງທິງເພິ່ນເນາະ ບໍ່ມີງົບໃນການຂັງແຜ່ນຂັງຝາໃຫ້ວ່າຊັ້ນຊະເນາະ. ພີ້ ອັນນີ້ເປັນຕົວບ້ານຕົວເຮືອນຂອງນ້ອງງາມກັບນ້ອງທິງເພິ່ນເນາະ. ໂອ້ຍ ພີ່ນ້ອງເອີຍ ຜ້າຫວັດປິວວາບວາບຢູ່ທາງນັ້ນເນາະ. ໂອ້ຍ ໄປເບິດແລ້ວພີ່ນ້ອງເອີຍ. ເນາະ ເອົາ ໂອ້ ໂອ້ ນີ້ຝາບ້ານພີ່ນ້ອງເອີຍເນາະ ຂອງນ້ອງເພິ່ນກໍຊ່ອຍແຊກເບິດເນາະ. ໂອ້ ຕາຍ ຕາຍ ພີ່ນ້ອງເອີຍເນາະ ທາງແມ່ເພິ່ນໄດ້ຊົດໄດ້ຊ່ວຍຕັ້ງແຕ່ແລກໆພຸ້ນແຫຼະ ອັນນີ້ພີ່ນ້ອງເອີຍເນາະ. ມັນກະຜ່ານມາ 2-3 ປີແລ້ວເດ້ເນາະ ມັນກະຜຸພັງຕາມການເວລາວ່າຊັ້ນຊະ ເພາະວ່າເປັນໄມ້ອັດເນາະ ມັນກະຊ່ອຍເບິດແລ້ວພີ່ນ້ອງເອີຍ. ອັນນີ້ເປັນຂຸມວິດເນາະ ເປັນຫ້ອງນ້ຳ ຫ້ອງນ້ຳແບບວ່າສະເພາະໂຕພີ່ນ້ອງ ແຕ່ວ່າບໍ່ມີແນວກັ້ງກໍບໍ່ກ້າຖ່າຍຄືເກົ່າເນາະ ໃຊ້ບໍ່ໄດ້ຄືເກົ່າພີ່ນ້ອງເອີຍ. ທາງນີ້ ອັນນີ້ເປັນນານຜັກນານໝີ່ຂອງນ້ອງງາມເພິ່ນເນາະ ກໍ ໂອ້ ງາມເດ້ພີ່ນ້ອງເອີຍເນາະ ໝາກກະບົງກະບົກເຕັມຢູ່ ສວນກ້ວຍສວນອ້ອຍເນາະ ຮົ່ມເຢັນ ຮົກຢູ່ພີ່ນ້ອງ ເຮືອນເພິ່ນກໍໄດ້ເນາະ. ນີ້ແຫຼະ ມື້ນັ້ນພີ່ນ້ອງເອີຍ ທາງບ່າວຈັນມາ ມັນຢາກຄ່ຳໆແດ່ເນາະ. ອ້າຍ ຈັກຊິພໍບໍ່ພໍ 15 16 ແຜ່ນ ໜ້າຊິພໍຢູ່ພີ່ນ້ອງເອີຍ ໃຫ້ນ້ອງເພິ່ນຕໍ່ເບິ່ງເນາະ ເປັນສອງຊົ່ວ. ບ່າວຈັນຊື້ມາ ເພາະວ່າມັນຊິຊື້ແຜ່ນຍາວມາໂລດ ແລ້ວຢ້ານວ່າມັນບິດລົດ ມັນແກ່ມາຍາກພີ່ນ້ອງເອີຍ ໃຫ້ນ້ອງເພິ່ນຕໍ່ເອົາເນາະ ຄືຊິຍາວ ຄວາມຍາວນີ້ພໍດີພໍດີຢູ່. ນ້ອງທິງ ນ້ອງທິງເອີຍ ຢູ່ເຮືອນບໍ່? ເບິ່ງກ່ອນ ຂໍລອດຕາລ່າງນີ້ເດີ. ໂອ້ຍ ພີ່ນ້ອງເອີຍ ໃສໆ ເນາະ ປາດໂທ້ ຕະລຸ່ມຕາລ່າງ ອັນນີ້ເຮືອນລາວນີ້ພີ່ນ້ອງເອີຍເນາະ. ທາງນັ້ນຊ່ອຍເບິດ ທາງນີ້ກໍຊ່ອຍຄືກັນເນາະ. ປ່ອງຢ້ຽມມີແລ້ວພີ່ນ້ອງເອີຍເນາະ ແລ້ວກະປະຕູມີແລ້ວ ຂາດແຕ່ວ່າໃສ່ອັນນີ້ຊື່ໆ ພີ່ນ້ອງເອີຍ. ໃສນ້ອງ ລົງມາພີ້ ເມຍຢູ່ບໍ່ມື້ນີ້? ໄປເກັບໝາກກະບົກ. ໂອ້ ເກັບໝາກກະບົກ. ຫ້ວຍ ພີ່ນ້ອງເອີຍ ໃສ ລົງມາ ລົງມາ ລົງມາລຸ່ມພີ້ກ່ອນ. ເນາະ ເອົາ ສະບາຍດີ ສະບາຍດີນ້ອງ. ສະບາຍດີ. ໃສເຈົ້າມາແຕ່ໃສຊັ້ນນີ້? ຂຸດໜູບໍ່ໄດ້. ມາແຕ່ຂຸດໜູ. ໂດຍ. ວ້າຍ ຂຸດໜູຫຍັງ? ໜູພຸກ. ໜູພຸກ. ໂອ້ ເບິ່ງໆ ນີ້ໄມ້ນີ້ພີ່ນ້ອງເອີຍ ເມຍບໍ່ຢູ່ຊ້ຳ ໄປເກັບໝາກກະບົກ. ໂດຍ. ເກັບໝາກກະບົກມາເຮັດຫຍັງ? ຊິໂອ້ຍ ວ່າໃສ່ກັບ. ອໍ ມາຜ່າ. ໂດຍ. ຜ່າແລ້ວເອົາໃສ່ກັບ. ໂດຍ. ໄກ່ກາເຈົ້າຍັງຢູ່ບໍ່ນ້ອງ? ໝົດ ຕິດພາກໝົດແລ້ວ ຍັງບໍ່ມີໃຜມີເລີຍດຽວນີ້. ໂອ້ ເດ້ ຍັງແຕ່ຊ່ຳເຂົາຊື້ໃໝ່ແລ້ວຕອນນັ້ນ. ເຮັດແລ້ວ. ໄກ່ເຈົ້າເບິດເລີຍ ບໍ່ຍັງຈັກໂຕ? ບໍ່. ຕາຍພາກ? ໂດຍ. ຕາຍຄັກພີ່ນ້ອງເອີຍ. ອ້າວ ແລ້ວແມ່ນ້ອງເລີຍຍັງບໍ່ ໄກ່ມັນ ເຮົາຍັງບໍ່ໄດ້ຖາມ. ອັນນີ້ບໍ່? ໂດຍ. ແມ່ນ້ອງຫົວຍອງເພິ່ນນີ້. ໂດຍ. ຍັງສອງໂຕແລ້ວຫວາ. ມັນຕາຍພາກບໍ່? ໂດຍ. ອ້າວ ພີ່ນ້ອງເອີຍເນາະ ປີນີ້ນະ ຂ້ອຍນຶກວ່າເຫັນຄອກໄກ່ເຈົ້າຍັງຢູ່ ຂ້ອຍນຶກວ່າໄກ່ເຈົ້າຍັງ. ໝົດ ກ້ຽງເອີດເຕີດ. ແຕ່ພໍເຮົາຍັງອັນຈັກອັນດຽວນັ້ນຢູ່. ໝົດເລີຍ. ໂອ້ ລົ້ມຕາຍກອງຢູ່ໄດ໋ເນາະ. ໂດຍ. ໄກ່ຕິດພາກພີ່ນ້ອງ ຍັງເຫຼືອໄກ່ບໍ່ກີ່ໂຕນຳບ້ານເນາະ. ຍັງບໍ່ຫຼາຍ ໄດ້ສອງສາມໂຕນັ້ນໝົດບ້ານ. ເມຍບໍ່ຢູ່ຊ້ຳພີ່ນ້ອງເອີຍເນາະ. ເຮັດຈັ່ງໃດລະບາດນີ້ ນ້ອງທິງ? ມື້ນີ້ອ້າຍຊື້ຜ້າກະຕາດກັບສັງກະສີມາໃຫ້. ໂດຍ. ແລະ ໃຫ້ເຈົ້າເຮັດເອງໄດ້ບໍ່? ໄດ້. ຫາພໍ່ຫາໝູ່ນຳບ້ານເຈົ້ານີ້ມາເຮັດຊ່ອຍເດີ. ໂດຍ ໂດຍ. ຊື້ສັງກະສີມາໃຫ້ກັບຜ້າກະຕາດແອ້ມ ມາລອບໜ້າໃຫ້ມັນແລ້ວ. ໂດຍ ໂດຍ. ເນາະ. ໂດຍ. ລອບນີ້ແມ່ເພິ່ນວ່າ ໂອ້ຍ ວ່າຊັ້ນ ເຫັນຫຼັງຄາເປີດໄວ້ຊັ້ນ ແລ້ວກໍເຈົ້າຫາໄມ້ອີ່ຫຍັງມາໃສ່ອີກ ເສີມອີກ ໃຫ້ມັນພຽງສາກ່ອນ ຈັ່ງເອົາສັງກະສີໃສ່ເດີ. ໂດຍ ໂດຍ. ເນາະ ເບິ່ງແລ້ວພີ່ນ້ອງເອີຍ ແນວໃດມັນຊິງາມຫັ້ນແລ້ວເນາະ. ແລ້ວກໍດຽວຈັ່ງເວົ້າເລື່ອງນັ້ນລະກັນ ດຽວເຮົາໄປຫາມມາກ່ອນ. ມີນ້ອງເຈົ້າບໍ່? ນ້ອງຢູ່ບໍ່? ນ້ອງທັນ. ໂດຍ. ມາຫາມຊ່ອຍກັນໄປເນາະ. ມາພີ່ນ້ອງ ລົດຂຶ້ນມາພີ້ບໍ່ຮອດເນາະ ເພິ່ນ ອັນ ທາງລົດເພິ່ນໄປເອົາຫຍັງເກາະນີ້ ຫາກໍອັນນັ້ນດຽວທາງ. ລົດຂຶ້ນມາພີ້ບໍ່ໄດ້ ກໍເລີຍຈອດຢູ່ໄກແດ່ເນາະ ທັນ. ໂອ້ຍ ທັນໃຫຍ່ກວ່ານ້ອງກະທິງອີກນີ້ເນາະ. ໂອ້ ນີ້ຫຼາຍກ່ອນ. ນ້ອງທັນ ໄດ້ເມຍແລ້ວ? ຍັງ ຍັງຢູ່. ແມ່ນ. ຫ້ວຍ ຄືບໍ່ເອົາເມຍເຮີ້ຍ? ເອົາເມຍໄດ້ ບໍ່ມີຄົນມັກ ບໍ່ມີຄົນມັກ. ໃສຢືນຮຽງກັນກັບອ້າຍເບິ່ງຢູ່ຫັ້ນເນາະ. ໂອ້ ຫຼໍ່ ຫຼໍ່ເອົາການ. ເຈົ້າຍັງຈື່ໄດ້ບໍ່ ໄປແຄມຂອງ? ຢ້ານນ້ຳຂອງນະ ຈື່ໄດ້ຢູ່ບໍ່? ພາກັນມາແຕ່ໃສອັນນີ້ ອັນຄືວ່ານີ້ ໂນ ໂນ. ຍັງບໍ່ຮອດບໍ່? ຍັງບໍ່ຮອດ. ອ້າຍວ່າຊິໄດ້ໜູເມືອກິນຢູ່. ໜູຍັງໃຫຍ່ນີ້ບໍ່? ແມ່ນ. ພີ່ນ້ອງເອີຍເນາະ. ຄິ້ວລົກເຄົາໜາເນາະ ໜ້າຕາໂຫດພີ່ນ້ອງເອີຍ. ຢູ່ໃນໂໝດພິດຕີ້. ຍັງບໍ່ມີເນາະຜູ້ສາວເນາະ? ຍັງ. ປີໃດຊິເອົາ ກະວ່າ? ຢ້ານບໍ່ມີຄົນມັກ. ບໍ່ໄດ້ໄປຫຼິ້ນສາວວ່າຊັ້ນ. ສາວລົດບໍ່ມີໄປຫຼິ້ນ. ມີແຕ່ນອນຢູ່ເຮືອນແຕ່ລະມື້. ແມ່ນ. ແລ້ວແບບດຽວກັບນ້ອງສອນນະນີ້ພີ່ນ້ອງເອີຍ ມີແຕ່ວ່າຢ້ານເຂົາບໍ່ມັກເລີຍເນາະ. ເອົາ ບໍ່ເປັນຫຍັງ ດຽວຈັ່ງວ່າກັນເລື່ອງລູກເລື່ອງເມຍເນາະ. ເອົາ ມາຊ່ອຍອ້າຍຫາມອັນນີ້ກ່ອນມື້ນີ້. ແມ່ນບໍ່ນີ້? ແມ່ນບໍ່? ແມ່ນເບິດເນາະ. ມີໄຂ່ ປາກະປ໋ອງ ຂະໜົມ ນົມເນີຍ ເຂົ້າກະສອບໃຫຍ່ມື້ນີ້ພີ່ນ້ອງເອີຍເນາະ. ລະວັງເດີ ກິ້ງມັນຂາດເດີ. ໃຫ້ນ້ອງທິງແບກຂຶ້ນເອົາໄວ້ຂ້າງນອກກ່ອນເດີນ້ອງເດີ. ໂດຍ. ດຽວແບກເລີຍ ເບິ່ງນຳກັນ. ເອົານີ້ໄປກ່ອນ ເອົານີ້ໄປກ່ອນ ແລ້ວຈັ່ງມາເອົາອີກລອບໜຶ່ງ. ປຶບ ຍົກຢູ່ນີ້. ເນາະ ເອົາ ພີ່ນ້ອງເອີຍ ເອົາ ເອົາຂຶ້ນໄວ້ເທິງກ່ອນເດີ. ໂດຍ. ໄປ ເອົາ ເມຍບໍ່ຢູ່ພີ່ນ້ອງເອີຍ ເມຍໄປຫາເກັບໝາກກະບົກມາຜ່າຂາຍ. ບໍ່ໄດ້ຢູ່ຊື່ໆວ່າຊັ້ນເນາະ ອັນລູກໃນທ້ອງຊິຄອດ ແລ້ວກໍຍັງບໍ່ຢູ່ຊື່ໆພີ່ນ້ອງເອີຍເນາະ ດ້ວຍຄວາມຢາກໄດ້ຢາກມີເພິ່ນກໍໄດ້. ນຳໄປແລ້ວ ໝູ່ຊ່ວຍໄປແລ້ວ ເອີ້ນມານຳຢູ່. ພີ່ນ້ອງເອີຍ ນ້ອງງາມເພິ່ນກັບມາຈາກຫາອັນນັ້ນນີ້ ເພິ່ນຄືຊິດີອົກດີໃຈ ໄດ້ເຂົ້າກະສອບໃຫຍ່ໜຶ່ງເນາະ. ແບ່ງສອງຄົນ. ເອົາຜູ້ດຽວບໍ່? ເອົາສອງຄົນເດີ. ເອົາໄປຊັ້ນໄວ້ຢູ່ເຮືອນຫັ້ນກ່ອນ. ໃນ ອາກາດດີເດ້ພີ່ນ້ອງເອີຍເນາະ ບ້ານນີ້ວິວງາມ ຕິດຖະໜົນຫົນທາງ. ອາຣອນເລີຍປະ ເອົາມາບັກ. ມາເນາະ ເອົາໄປບາດດຽວເລີຍນ້ອງເດີເນາະ. ຍູ້ເນາະ ຍູ້ເລີຍ ຍູ້ເລີຍເດີ ຍູ້ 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 ຍູ້ຈັ່ງຄ່ອຍອອກມາ. ນ້ອງ ອັນ ນ້ອງທັນຍູ້. ໂອເຄ ຍູ້ອອກມາບາດນີ້. ແມ່ ແມ່ ຍູ້ອອກມາພີ້. ເອົາຕົວໃດແມ່ ແມ່ກະ ເດີ ໄປຍູ້ ໄປຍູ້ນ້ອງເຈົ້າກໍໄດ້. ເດີ ເດີ ເນາະ ເອົາໄປບາດດຽວໄດ້ບໍ່? ສອງຄົນ ສາມ ຮຶບ ໄດ້ບໍ່ທາງ ເນາະ. ເນາະ ເອົາມາຂັງ ອັນນີ້ຄືຊິພໍຢູ່ສີ່ແຜ່ນເນາະ ສີ່ແຜ່ນ ຄືຊິຄົງຊິພໍຢູ່ດອກ. ໄດ້ບໍ່? ດຽວເອົາວາງລົງລຸ່ມພີ້ກໍໄດ້ນ້ອງເນາະ. ປຶບ ປຶບ ໂອ້ຍ ຄວັນກຸ້ມໂລດເນາະ. ຂອບໃຈໜຸ່ມຫຼໍ່ຫຼາຍໆເນາະ. ອາ ທາງ ຍັງລ້ຽງງົວຄືເກົ່າຢູ່ບໍ່ດຽວນີ້? ແມ່ນ. ຈັກໂຕງົວ? ໄດ້ແຕ່ໂຕດຽວ. ໂອ້ ບໍ່ອອກແຜ່ແຜ່ລູກແທ້ງົວກໍໄດ້ເນາະ. ຫຸ່ນລ່ຳບັ້ງບຶບ ພີ່ນ້ອງເອີຍເນາະ. ຍັງບໍ່ມີລົດຂີ່ໄປຈີບຜູ້ສາວ. ແມ່ນ. ຈັກຊິໄດ້ເມຍຢູ່ບ້ານໃດເດ້ເນາະ. ເອົາ ຂອບໃຈນ້ອງຫຼາຍໆເດີ. ດຽວຈັ່ງແບ່ງກັນກິນຂະໜົມເທິງໆເດີ. ໂດຍ. ແບ່ງປັນກັນກິນ. ຂອບໃຈນ້ອງ ສະບາຍດີ. ເຈົ້າ ເນາະ. ໂອ້ ນ້ອງເພິ່ນ ໂອ້ ພີ່ນ້ອງ ຫຼໍ່ເລົາເອົາການເດີເນາະ. ອັນນີ້ນ້ອງ ດຽວເຈົ້າພາກັນແອ້ມເອງເດີ. ໂດຍ. ເນາະ ສີ່ແຜ່ນ ລອງຂັງເບິ່ງ. ແບບນີ້ບໍ່? ແມ່ນ ຂັງໄປຕາມທີ່ເຈົ້າເຮັດນີ້ແຫຼະ. ໂດຍ ແຄ່ຂັງທັງຂ້າງນີ້ ຂ້າງທັງຫຼັງ ຂ້າງພຸ້ນ ໃຫ້ມັນເບິດຫັ້ນແຫຼະເນາະ. ໂດຍ ແລ້ວກໍສັງກະສີ 15 ແຜ່ນ ເຈົ້າຕໍ່ເອົາ ມັນບໍ່ເຖິງຕໍ່ເອົາ. ໂດຍ ເດີ. ມາລອບໜ້າຊິມາອັບເດດເບິ່ງ. ໂດຍ ເນາະ. ໄປຂຶ້ນໄປເບິ່ງຢູ່ ມີຫຍັງແດ່ຢູ່ເທິງເຮືອນ. ໂອ້ຍ ນ້ອງງາມບໍ່ຢູ່ພີ່ນ້ອງມື້ນີ້ ເນາະ. ນີ້ ອ້າວ ລະວັງ ອັນ ບາດລູກມາ ອັນ ເກັບໄວ້ດີໆ ນ້ອງ. ໂດຍ ເອົາໄປໄວ້ພຸ້ນ ອັນນີ້ ໂຕອັນນີ້ຢ້ານວ່າລູກຢຽບລູກຫຍັງ ບາດເພິ່ນມາ. ໂດຍ ລູກເຈົ້າໄປນຳແມ່ບໍ່? ໂດຍ ເອົາໄປແອບໄວ້ພຸ້ນໄປ. ໂດຍ ອັນນີ້ ຢ້ານວ່າເພິ່ນມາແລ້ວຢ້ານມັນບາດເພິ່ນເດ້ ພີ່ນ້ອງເນາະ. ນີ້ ໄປແອບໄວ້ຢູ່ຊານພຸ້ນກ່ອນ ຢ່າໃຫ້ລູກອັນຢຽບເດີ. ໂດຍ ໂອ້ຍ ພີ່ນ້ອງເອີຍ ຄືຊິເຫຼືອຢູ່ເນາະ ເພາະວ່າມັນກໍບໍ່ໄດ້ກວ້າງປານໃດ ບ່າວຈັນເອົາມາ 15 ແຜ່ນເດ້ນ້ອງ. ເລີຍ ແຜ່ນອັນນີ້ເພິ່ນມຸງນີ້ ມັນຕ້ອງໄດ້ກາດໄມ້ນັ້ນອີກເດີ. ໂດຍ ໂດຍ ເນາະ ເພາະວ່າຊຸມເຈົ້າເຮັດໂຄງມັນນີ້ ເຮັດໂຄງສະເພາະໄມ້ອັນນີ້ເນາະ ເອົານີ້ ໂດຍ ຂັງຊື່ ໆ. ນີ້ກໍ ຖ້າຊິເອົາສັງກະສີໃສ່ນີ້ຕ້ອງເອົາໄມ້ກາງອີກເດີ. ໂດຍ ໂດຍ ເນາະ ຫາເອົາ. ຟ້າວເຮັດໄດ້ຈັກໜ້ອຍ ເມຍໄດ້ລູກເດີ ບໍ່ມີໝ່ອງຊົນໃດ໋. ໄຫວແລ້ວ ເນາະ ມື້ອື່ນກໍເຮັດເລີຍ. ມື້ອື່ນຫາໝູ່ຫານ້ອງ ໂດຍ ຫາຜູ້ເພິ່ນເຮັດເປັນນີ້ແຫຼະ. ເຫຼັກຕະປູບ່າວຈັນກໍຊື້ມາໃຫ້ແລ້ວນີ້ ໂດຍ ເນາະ. ເນາະ ຕອກໄວ້ ເອົາໄວ້ຕອກ ຂັງຢູ່ນີ້ແຜ່ນໜຶ່ງ ໂດຍ ນີ້ແຜ່ນໜຶ່ງ ນີ້ແຜ່ນໜຶ່ງ ໂດຍ ເນາະ ແລ້ວກໍຈົ່ງໄວ້ຄືເກົ່າເຈົ້ານີ້ແຫຼະ. ໂດຍ ໂດຍ ຈົ່ງທາງເຂົ້າຄືເກົ່ານີ້ແຫຼະ ພີ່ນ້ອງເອີຍ. ໂອ້ ຮຶບ ໂອ້ ຍັງອັນນີ້ ພາກັນມຸງດີໆເດີນ້ອງເດີ. ໂດຍ ໂດຍ ເນາະ. ອັນນີ້ກໍນີ້ ພີ່ນ້ອງເອີຍເນາະ ເປັນອັນວ່າໜ້າຕ່າງຢ່າງດີທີ່ວ່າມອບໃຫ້ເພິ່ນຕົວກ່ອນເນາະ. ເປັນສອງໃບໜ້າຕ່າງ ພີ່ນ້ອງເອີຍ ຢູ່ນີ້ເພິ່ງໜຶ່ງ ແລ້ວກໍພັງນັ້ນທາງໜຶ່ງເນາະ. ໄກ່ຕາຍເບິດແລ້ວ ພີ່ນ້ອງ ໄກ່ລາວເນາະ ບໍ່ຍັງ. ອັນນີ້ຂໍອະນຸຍາດເບິ່ງອີກ ແມ່ນຢູ່ບໍ່ນ້ອງ ນອນຢູ່ນີ້ບໍ່ ກາງຄ່ຳກາງຄືນນີ້? ໂດຍ. ຮະ? ໂດຍ. ໂອ້ ບໍ່ເຫັນ ບໍ່ມີຫຍັງແທ້ຈ້ະພີ່ນ້ອງ. ມັນບໍ່ໜາວບໍ່ໂທຊະບໍ່? ບໍ່ແລ້ວ ມີປະຕູມີຫຍັງ. ເອີຍ ຕາຍຄັກພີ່ນ້ອງເນາະ. ນີ້ເອົາມາເບິ່ງຢູ່ ເອົາມາເຄະເບິ່ງຢູ່ ມີຫຍັງແດ່ ບ່າວຈັນຊື້ມາໃຫ້. ເອົາມາເຄະເບິ່ງ ເຄະເບິ່ງເນາະ. ພາກັນເຄະເບິ່ງຢູ່. ອອກມາ ມີ ພີ່ນ້ອງເອີຍ ຂະໜົມເອົາໄວ້ໃຫ້ບໍ່ຫຳນ້ອຍ ແລ້ວກໍຂະໜົມເນາະ ແລ້ວກໍປາປ໋ອງເນາະ ແລ້ວກໍໄຂ່ທັງນັ້ນພີ່ນ້ອງ ໄຂ່ແຕະໜຶ່ງເນາະ ເອົາໄວ້ສູ່ນ້ອງງາມກິນເດີ. ໂດຍ ເນາະ ນີ້ແຫຼະ ນີ້ເປັນຂອງເບື້ອງຕົ້ນກ່ອນເນາະ. ເຂົ້າເອົາໄວ້ໜຶ້ງກິນເນາະ. ຍັງຈັກກະສອບຂອງເຈົ້າເຂົ້າ? ຍັງແຕ່ຄຸດຽວນັ້ນແຫຼະ. ຍັງຄຸດຽວ. ໂດຍ. ຫຼາຍຄັກພີ່ນ້ອງເອີຍເນາະ ເພື່ອຊິຈະຫາຂາຍມົງຂາຍມັນເນາະ ຫາອັນນັ້ນຈັ່ງຊື້ເອົາອີກພີ່ນ້ອງເອີຍ. ຄືຊິຢູ່ໄດ້ເຫິງເຕີບຢູ່ ເຂົ້າກະສອບໜຶ່ງເນາະ. ໂດຍ. ບາດນີ້ຄືຊິຮອດຢູ່ອັນເມຍຄອດເນາະ. ຈັກເດືອນດຽວກໍເມຍ 8 ເດືອນບໍ່? 8 ເດືອນ. ມັນຊິຮອດເດືອນຄອງແລ້ວເດ້ນີ້ພີ່ນ້ອງເອີຍ. ຟ້າວເຮັດເດີເນາະ. ໂດຍ ໂດຍ. ຟ້າວເຮັດເດີໂຕ ເພາະວ່າຢ້ານເດ້ນີ້ພີ່ນ້ອງເອີຍເນາະ. ມື້ວັນສັນວັນດີເພິ່ນອອກມາ ຈັ່ງວ່າພໍໄດ້ພາກັນຢູ່ໄພຢູ່ຫັ້ນ. ໂດຍ. ຫຼາຍຄົນຢູ່ ປ້າລຸງເພິ່ນລຸ້ນກັນຢູ່ນີ້ເນາະ ວ່ານ້ອງງາມເພິ່ນຊິ ເລືອດຢາງເພິ່ນຊິພໍບໍ່ເນາະ ເພາະວ່າແພດໝໍເພິ່ນວ່າ ເພິ່ນແນະນຳບໍ່ໃຫ້ເອົາລູກນະ ແຕ່ກີ້ນະເນາະ ຢ້ານເລືອດບໍ່ພໍ. ແຕ່ວ່າກະລອງລຸ້ນເບິ່ງນຳກັນເນາະ. ໂດຍ. ລຸ້ນເບິ່ງນຳກັນວ່າຊິເປັນແນວໃດ ກະຕິດຕາມເບິ່ງພີ່ນ້ອງເອີຍເນາະ. ກະເບິ່ງນີ້ຄືຊິບໍ່ມີບັນຫາດອກ ເພາະວ່ານ້ອງເພິ່ນກະບໍ່ໄດ້ຄືແຕ່ກີ້ເນາະ. ໂດຍ. ແຕ່ກີ້ກ່ອນທີ່ເພິ່ນຄອດລູກນັ້ນ ເພິ່ນຈ່ອຍເນາະຕອນນັ້ນເນາະ. ໂດຍ. ນີ້ ອັນນີ້ອ້ວນບາດນີ້. ໂດຍ. ຄືຊິບໍ່ມີບັນຫາພີ່ນ້ອງເອີຍ. ມີແຕ່ພາວະນາໃຫ້ຄອດງ່າຍປອດໄພເດີ ທັງແມ່ແລະລູກແລະກັນເນາະ ເມຍເຈົ້າເດີ. ໂດຍ ໂດຍ. ບອກລາວແດ່ພີ່ນ້ອງເອີຍ. ແລ້ວກໍມີອີກເລື່ອງໜຶ່ງເນາະ ແມ່ເພິ່ນເຫັນຝາເຮືອນຝາຊານເຈົ້າມັນສ້ອຍມັນຫຍັງແບບຊີ້ແຫຼະພີ່ນ້ອງເອີຍ. ຊິມີຊ່າງຢູ່ບໍ່ບາດນີ້ມາເຮັດໃຫ້ເນາະ? ແມ່ເພິ່ນຊິປ່ຽນເປັນຝາໄມ້ເຊີລ່າໃຫ້ ໂດຍ ເນາະ ຊິເອົາຝາໂຕນີ້ອອກ ນີ້ ຈັກມັນຊິເບິດຈັກແຜ່ນ ມາໄລ່ເບິ່ງກ່ອນພີ່ນ້ອງເອີຍ ຊິປະມານ ຄຳວ່າເຮັດກະຊິໃຫ້ເພິ່ນຂັງອອກມາເລີຍໂຕນີ້ເນາະ ໂດຍ ບໍ່ໃຫ້ມັນໂລ່ງໂຕນີ້ນະ ໃຫ້ໂລ່ງແຕ່ຂ້າງດຽວນີ້ພໍ ທາງນີ້ຊິປິດ ເວລາຍາມຮ້ອນຍາມຫຍັງອອກມານອນພີ້ກໍໄດ້ເນາະ ໂດຍ ເຮັດປິດໂຕນີ້ພີ່ນ້ອງເອີຍ ປິດຂ້າງນີ້ປຶບ ກໍຊິປະມານ ປະເມີນເບິ່ງ ອາຈານໄລ່ແບບວ່າໄວໆແດ່ພີ່ນ້ອງເອີຍ ປະມານ 40 ແຜ່ນໜ້າຊິພໍເນາະ ເຮືອນເຈົ້ານີ້ ລອງໄລ່ເບິ່ງນີ້ພີ່ນ້ອງເອີຍ ມີແຕ່ມ້າງຝານີ້ອອກແລ້ວ ມີແຕ່ຕອກໃສ່ຊື່ໆ ກໍຄືຊິບໍ່ແພງປານໃດຄ່າຊ່າງເນາະ ໂດຍ ບໍ່ແພງ ເພາະວ່າມີແຕ່ຕັດແລ້ວກໍໃສ່ຂຶ້ນໄປຊື່ໆ ວົງກົງວົງກົບອີ່ຫຍັງເພິ່ນມີເບິດແລ້ວເດ້. ເອົາ ດຽວຈັ່ງວ່າກັນໂຕນັ້ນ ໂດຍ ໂດຍ ເນາະ ມັນໄລ່ເບິ່ງກ່ອນ ປະມານ 40 ແຜ່ນນີ້ແຫຼະພີ່ນ້ອງເອີຍເນາະ ແຜ່ນລະ 120,000 ທັງລວມຄ່າສົ່ງຄ່າຫຍັງຫັ້ນແຫຼະເນາະ ເພິ່ນໄລ່ແຜ່ນລະ 120,000 ມັນໄກ 40 ແຜ່ນ ກະຕົກຢູ່ 4 ລ້ານ 4 ລ້ານປາຍເນາະ ສະເພາະໄມ້ຝາເຊີລ່າ 4 ລ້ານປາຍ ກໍປະມານ 7,000 8,000 ບາດ ຖືກນ້ຳມັນກໍທົນຢູ່ ຖືກນ້ຳເວລານ້ຳພົດ ໄມ້ຕົວນີ້ເນາະ ໄມ້ອັດໄມ້ຫຍັງ ມັນໝຸ່ນໝົດເລີຍເນາະ. ເອົາ ດຽວຈັ່ງວ່າກັນ ແມ່ເພິ່ນຝາກວ່າມາທັກມາຖາມເບິ່ງນີ້ແຫຼະພີ່ນ້ອງເນາະ ແມ່ເພິ່ນຊິປ່ຽນຕົວນີ້ໃຫ້ຢູ່ເດີ ດຽວຮອບໜ້າພຸ້ນແຫຼະເນາະ ຮອບນີ້ເອົາສ່ຳນີ້ກ່ອນເດີ ບອກນ້ອງງາມແດ່ເນາະ ສັງກະສີ ຝາກະຈາດ ເຂົ້າໜຶ່ງກະສອບ ໄຂ່ ມາມ່າ ປາກະປ໋ອງນີ້ແຫຼະພີ່ນ້ອງເອີຍເນາະ ທັງໝົດທັງມວນນີ້ ມື້ນີ້ລວມເປັນຍອດເງິນທີ່ທັງໝົດທັງມວນນີ້ເບິດ 2 ລ້ານກັບ 450,000 ພີ່ນ້ອງເອີຍ 2 ລ້ານ 450 ຊື້ສ່ຳນີ້ໄດ້ນ້ອງເອີຍເນາະ ມັນແພງພີ່ນ້ອງເອີຍ ຝາກະຈາດ ສັງກະສີ ເຂົ້າ ມາມ່າ ປາກະປ໋ອງນີ້ນະ ເບິດ 2 ລ້ານ 4 ແສນກັບ 50,000 ເນາະ ເປັນເງິນຂອງທາງແມ່ໃຈດີເນາະ ແມ່ວັນເດີ ໂດຍ ຜູ້ທີ່ຊົດຊ່ວຍເຈົ້ານີ້ແຫຼະພີ່ນ້ອງເອີຍ ຕັ້ງແຕ່ຄ່າເລືອດຄ່າຢາງໃຫ້ນ້ອງງາມ ໂດຍ ຕອນນີ້ແມ່ເພິ່ນກໍຍັງບໍ່ປະບໍ່ຖິ້ມເຈົ້າເນາະ ແມ່ນແຫຼະ ຊື້ໄກ່ຊື້ກາໃຫ້ ໂຊກດີມີແຮງເດີ ໄດ້ເຮົາຍັງ ໂອ້ໂຫ ມີແຕ່ ຢູ່ໝັ້ນຄົງຍືນເດີ ຂອບໃຈແມ່ເພິ່ນຫຼາຍໆເນາະ ໂດຍ ມີແຕ່ເພິ່ນຊື້ມາໃຫ້ແລ້ວກໍພາກັນເຮັດເດີນ້ອງເດີ ໂດຍ ມື້ໜ້າມາດຽວຊິມາຖ່າຍໃຫ້ແມ່ເພິ່ນເບິ່ງເນາະ ເຮັດໃຫ້ມັນງາມໆເນາະ ເຮັດຕະໝ່ອມຢູ່ແຫຼະ ໃຫ້ລູກໃຫ້ເຕົ້າຢູ່ຟືນຢູ່ໄຟຢູ່ຫັ້ນກໍໄດ້ບາດນີ້ເນາະ ໂດຍ ໂດຍ ມີແຕ່ເອົາເຂົ້າໄວ້ຊະເດີມື້ນີ້ເນາະ ໂດຍ ໂດຍ ທາງອ້າຍກໍຊິຂໍໂຕກັບບ້ານກ່ອນ ໂດຍ ເອົາ ໂຊກດີມີແຮງເດີ ໂດຍ ເອົາ ພີ່ນ້ອງເອີຍເນາະ ກະເອົາ ດຽວເອົາເງິນໄວ້ໃຫ້ນ້ອງເພິ່ນອີກຈັກ ນັ້ນນີ້ພີ່ນ້ອງເອີຍເນາະ ເຫຼືອຈາກຊື້ເຂົ້າຊື້ຂອງນີ້ແຫຼະ ໂດຍ ພໍໄດ້ຊື້ນ້ຳໃຫ້ໝູ່ ບັດເວລາເຮັດອັນນີ້ ໂດຍ ເນາະ ຂອບໃຈອາຈານເດີ 200,000 ເດີ ເກັບໄວ້ເດີ ໂດຍ ເອົາໄວ້ຊື້ຂອງກິນສູ່ໝູ່ ເວລາເພິ່ນມາຈັບໄມ້ຈັບຕອກຊ່ອຍ ໂດຍ ເນາະ ພີ່ນ້ອງເອີຍ ດຽວມື້ໜ້າຊິມາຫາໃໝ່ອີກເນາະ ໄປ ມື້ນີ້ລາກ່ອນ ໂດຍ ເອົາ ຂອບໃຈ ໂຊກດີມີແຮງເດີ ສະບາຍດີເນາະ ເອົາ ມາ ພີ່ນ້ອງເອີຍ ນ້ອງທິງເນາະ ໂອ້ຍ ເອົາ ສູ້ໆເດີນ້ອງເດີເນາະ ເອົາ ເກັບໄວ້ ເກັບໄວ້ ເມຍມາ ໂອ້ ດີໃຈແລ້ວນີ້ ພີ່ນ້ອງເອີຍ ມີຂອງກິນເນາະ ເອົາໄວ້ສູ່ກັນກິນ ຍັງບໍ່ເຫັນມາຢູ່ ຈັກໄປຫາຮອດໃສລະ ໄກອີ່ຫຼີບໍ່ເພິ່ນໄປ? ໄປໄກບໍ່ໄດ້ດອກ ເນາະ ລະມັດລະວັງເດີ ທ້ອງໃຫຍ່ເດີ ເນາະ ຢ່າເຮັດພາກັນເຮັດໜັກຫຼາຍເນາະ ເອົາ ໄປໆເນາະ ເມືອກ່ອນພີ່ນ້ອງ ເພື່ອເດີນທົ່ງເດີນທາງເດີ ໄປພີ່ນ້ອງເອີຍ ມາມື້ໜ້າຫວັງວ່າຊິເຫັນຄວາມຄືບໜ້າເນາະ ໃຫ້ມັນແລ້ວພີ່ນ້ອງເອີຍ ເອີຍ ໄກ່ຕາຍເບິດແລ້ວເນາະ. ມັນຕິດພາກເນາະ ໄກ່ພາກເຂົ້າແລ້ວມັນຢາກໄປເບິດແລ້ວເດ້ພີ່ນ້ອງເອີຍ ນັ້ນແຫຼະເນາະ ແມ່ເພິ່ນວ່າຢາກຊ່ອຍໂຕນີ້ໃຫ້ພີ່ນ້ອງເອີຍ ນີ້ ຊິປ່ຽນຝາເປັນຝາໄມ້ແຜ່ນເຊີລ່າ ຊິປະມານ ໄລ່ເບິ່ງນີ້ຊິປະມານ 40 ນີ້ແຫຼະເນາະ 40 ແຜ່ນ ເພາະວ່າທາງນີ້ກໍຊິໃຫ້ເພິ່ນປິດເລີຍເນາະ ເອົາໄມ້ເຊັນໃສ່ແລ້ວກໍໃຫ້ເພິ່ນປິດ ເຕັມມາເລີຍທາງນີ້ ມັນຈັ່ງບໍ່ໂລ່ງເກີນໄປ ມັນຈັ່ງເວລາຟ້າລົມຝົນຕົກມັນຈັ່ງບໍ່ປຽກເນາະ. ດຽວຈັ່ງວ່າກັນອີກທີໜຶ່ງ ດຽວຊິແຈ້ງແມ່ເພິ່ນໄປເນາະ ປະມານ 40 ແຜ່ນ ແຕ່ວ່າຄ່າສ້າງ ຄ່າໄມ້ຄ່າມືເພິ່ນຈັກຊິເອົາເທົ່າໃດແລ້ວພີ່ນ້ອງເອີຍ ເພາະວ່າມັນກະບໍ່ໄດ້ຫຼາຍປານໃດເນາະ ເພາະວ່າຊິໃຫ້ນ້ອງໆເພິ່ນເຮັດຄືຊິບໍ່ໄດ້ໂຕນີ້ ເພາະວ່າມັນຕ້ອງໃຊ້ສີມືຊ່າງແດ່ເນາະ ຫັ້ນນະ. ຕິດຕາມເບິ່ງຊົມຄລິບໜ້າແລ້ວກັນພີ່ນ້ອງເນາະ. ຄລິບນີ້ຂອບພະຄຸນທາງແມ່ວັນຫຼາຍໆເນາະ ຢູ່ທາງປາຣີສພີ່ນ້ອງເອີຍເນາະ ທີ່ວ່າຍື່ນມືເຂົ້າມາຊ່ວຍນ້ອງເພິ່ນອີກຄັ້ງເນາະ ກະທີ່ຍັງບໍ່ປະບໍ່ຖິ້ມນ້ອງເພິ່ນວ່າຊັ້ນຊະ. ນີ້ແຫຼະພີ່ນ້ອງ ຍັງເຫຼືອໄກ່ສອງສາມໂຕລາວວ່າ ຢູ່ກັບຕາລ່າງເຮືອນເນາະ. ໂອ້ຍ ຕາຍເບິດພີ່ນ້ອງເອີຍ ໄກ່ເນາະ ຕິດພາກ ພາກເຂົ້າ. ຈັ່ງໃດກະຂອບພະຄຸນແມ່ເນາະ ຂໍໃຫ້ແມ່ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກເດີແມ່ເດີເນາະ. ຄ້າຂາຍຫງາຍມືກະຂໍໃຫ້ຈະເລີນຮຸ່ງເຮືອງໜ້າທີ່ການງານເນາະ. ຂອບມຸກຂອບໃຈແມ່ຫຼາຍໆ ທີ່ຍັງບໍ່ປະບໍ່ຖິ້ມເນາະ. ເບິດສູ່ຄູ່ສູ່ຄົນນຳພີ່ນ້ອງທີ່ຕິດຕາມເບິ່ງຊົມຄລິບນີ້ເນາະ. ຂອບມຸກຂອບໃຈຫຼາຍໆ. ມື້ນີ້ໄປກ່ອນ ສະບາຍດີ ສະຫວັດດີເດີ ເບິດສູ່ຄູ່ສູ່ຄົນເດີເນາະ. ເຈີກັນໃໝ່ພີ່ນ້ອງເດີ ໄປເນາະ ພຸ້ນແຫຼະ ເຈີກັນຄລິບໜ້າ. ຄລິບນີ້ສະບາຍດີ. ເພິ່ນກຳລັງຜ່າໝາກກະບົກຢູ່ບໍ່ທາງນີ້? ເນາະ ໄປທາງໃດລະ ຜ່າແມ່ ໝໍນີ້ເນາະ. ສະບາຍດີເອື້ອຍ ເຮັດຜ່າແລ້ວຊິເຮັດແນວໃດນີ້? ສະບາຍດີ ໄປຂາຍ. ໂອ້ ຜ່າແລ້ວເອົາໃນມັນໄປຂາຍ. ໂດຍ. ຂາຍໂລແນວໃດນີ້? ໂລ 20. ໂລ 20 ພັນ. ໂດຍ. ເພື່ອຊິໄດ້ຮອດໂລເນາະ. ແຕ່ເປົ່າໄດ້ໂລ. ເອົາ ພີ່ນ້ອງເອີຍເນາະ ດຽວມື້ໜ້າຊິມາດິນນຳໃໝ່ເດີ. ໂດຍ. ມື້ນີ້ໄປປະກ່ອນ ເມືອກ່ອນ. ໂດຍ. ເມືອບ້ານກ່ອນລອບນີ້ພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ເພິ່ນຫາ ເອົາ ຫາຂາຍຊະພີ່ນ້ອງເອີຍເນາະ. ໄປເນາະ ກະເຈີກັນໃໝ່ພີ່ນ້ອງເອີຍ ກັບບ້ານກ່ອນ ເບິດເວລາມື້ນີ້ເນາະ. ພົບເຈີກັນໃໝ່. ໂອ້ ເຮືອນໃນບ້ານເພິ່ນນີ້ແຫຼະງາມກວ່າໝູ່ໃນບ້ານນີ້ເນາະ. ເຮືອນໃນບ້ານກັບເຮືອນນ້ອງຫົວຫຍອງເພິ່ນນີ້ງາມກວ່າໝູ່ເນາະ. ໄປຊະພີ່ນ້ອງ ເຈີກັນໃໝ່ເນາະ.